ສະບາຍດີທຸກຄົນ ສະບາຍດີຍາມເຊົ້າໆ. ມື້ນີ້ມາອະນາໄມກ້ວຍເນາະ ສີມັນ ກ້ວຍນີ້ງາມພີ່ນ້ອງເອີຍ. ນີ້ ເຮົາຈະຈົງແບບຊີ້ເນາະ ສຳລັບສວນລຸງສີ. ນີ້ວິທີປາດໃບເນາະ ເຮົາຕ້ອງໄດ້ປາດຊິດແບບຊີ້ເນາະ ເພື່ອບໍ່ໃຫ້ເວລາຝົນຕົກນ້ຳມັນອັ່ງເນາະ. ໂຕນີ້ເຮົາຈະຈົງເນາະ ຈະຈົງຫຼາຍຕົ້ນ ຫຼາຍຕົ້ນເນາະ ສອງສາມຕົ້ນເນາະ ຫ່າງຈາກແມ່ຕົ້ນນີ້. ອັນນີ້ມັນອອກປີແລ້ວ ເຮົາຈົງເລີຍຕົ້ນນີ້ ຕົ້ນອັນນີ້. ທຳອິດວ່າຊິຕັດຕົ້ນອັນນີ້ເນາະ ພໍດີຕົ້ນນີ້ແກ່ແລ້ວເນາະ ແກ່ແລ້ວ ເຮົາເລີ່ມຊິຕັດແລ້ວ ແກ່ແລ້ວເນາະ. ນີ້ແກ່ແລ້ວ ແລ້ວກໍພໍດີຈົງເລີຍ ເຮົາຕັດນີ້ກໍຍັງເຫຼືອຕົ້ນຕົວນີ້. ບ້ານລຸງສີລະເຂົາຈະຈົງແບບຊີ້ເນາະ. ຍ້ອນຫຍັງເຮົາຈົງຫຼາຍຕົ້ນໄດ້ ຍ້ອນວ່າໄລຍະຫ່າງ 6 ແມັດຫາ 7 ແມັດກໍມີນະ ໄລຍະມັນຫ່າງນະ. ເຫັນບໍ່ ຕົວນີ້ ອັນນີ້ມັນແທງປີແລ້ວ ຕົວນີ້ ນີ້ແທງປີແລ້ວ ຕົວນີ້ ອັນນີ້ເກາະປີແລ້ວ. ເຮົາຕັດຕົວນີ້ກໍພໍດີໄດ້ຕັດລຸດລື່ນກັນບໍ່ຫຼາຍກັບຕົ້ນ ພໍດີສອງຕົ້ນນີ້ເນາະ ໄດ້ຕັດພ້ອມກັນ ແລະ ຕົ້ນທີສອງອີກນີ້ ມັນເປັນລຸ້ນ ເປັນລຸ້ນເລີຍ ເຮົາຈົງແບບຊີ້ ແຕ່ເຮົາກໍຈະຈົງຄູ່ເນາະ ສອງຫາສາມຕົ້ນໃນຊຸມໜຶ່ງ ເຮົາຈະບໍ່ໄດ້ຈົງນ້ອຍເດ້ ຄືແບບຊີ້ ເຮົາຈົງສາມເລີຍ ເຫັນບໍ່ ໜຶ່ງ ສອງ ສາມພຸ້ນ ສາມຕົ້ນ ຕົ້ນນີ້ກໍຊິໄດ້ຕັດກ່ອນຕົ້ນໜຶ່ງ ອອກມາອະນາໄມກ້ວຍ ໄລຍະຫ່າງມັນປູກຫ່າງເດ້ 6 ແມັດຄູນ 6 ແມັດ 5 ຄູນ 6 ແມັດ 5 ນະ. ເພາະສະນັ້ນແຫຼະ ເຮົາສາມາດຈົງຫຼາຍຕົ້ນໄດ້ ສາມາດຈົງຫຼາຍຕົ້ນໄດ້. ຕົ້ນກ້ວຍ ກ້ວຍນີ້ງາມ ຄືແບບຊີ້ກະສາມຕົ້ນ ນີ້ເຮົາໄດ້ຕັດ ເຮົາສາມາດຕັດໄດ້ສາມຕົ້ນ ບັດມັນແກ່ນະ ມັນກໍກຳລັງຊິແທງປີເນາະ ມັນສຸດແລ້ວສ່ຳນີ້ ສອງສາມພຸ້ນ ບັດໜໍ່ຊຸດທີສອງກະຊິໄດ້ແຕ່ໜໍ່ດຽວນີ້ເນາະ. ໂຕນີ້ກະໜຶ່ງ ສອງ ສາມ ສາມໜໍ່ນີ້ກະພໍດີມັນໃຫຍ່ເນາະ ໄດ້ຕັດພ້ອມກັນ ມັນກະເປັນລຸ້ນ. ອັນນີ້ກະສອງເລີຍ ເຫັນບໍ່? ນີ້ເຮົາໄດ້ຕັດສອງເຄືອບາດດຽວ ຫຼັງຈາກຕັດສອງນີ້ກະຍັງເຫຼືອໜຶ່ງ ສອງ ສາມ ເດ້ ມັນກໍຍັງເຫຼືອສາມ ເຮົາໄດ້ຕັດເທື່ອລະສອງເຄືອສາມເຄືອໃນຊຸມໜຶ່ງ ມັນໄດ້ຫຼາຍແບບຊີ້ພີ່ນ້ອງ. ແຕ່ວ່າມັນເວົ້າເລື່ອງໝາກກ້ວຍນີ້ ມັນງາມບໍ່? ງາມເນາະ ງາມຍາມນີ້ ງາມ ພຽງແຕ່ວ່າເຮົາບໍ່ໄດ້ໃສ່ປຸ໋ຍ ຄັນເຮົາໃສ່ປຸ໋ຍນີ້ ໂອ້ຍ ເຮົາຈົງສາມຕົ້ນຍັງໄດ້ ຈົງສາມຕົ້ນຍັງໄດ້ ສາມຕົ້ນ ສອງຕົ້ນ ສາມຕົ້ນເນາະ ຕັດບາດດຽວເນາະ. ອັນນີ້ແມ່ນສູດສຳລັບສວນລຸງສີ ແລ້ວກະປະຊາຊົນທາງພີ້ເນາະ ທາງບ້ານເຮົາເຂົາເຈົ້າເຮັດແບບຊີ້ແຕ່ໃດມາເນາະ ເຂົາເຈົ້າຈະເນັ້ນທຳມະຊາດພີ່ນ້ອງເນາະ ເນັ້ນທຳມະຊາດເປັນຫຼັກ ປູກກ້ວຍເນາະ. ໂອເຄ ຄລິບນີ້ກະເພື່ອເປັນແນວທາງເນາະ ກົດໄລ ກົດແຊ ກົດຕິດຕາມລຸງສີແດ່ ເພື່ອເປັນກຳລັງໃຈໃຫ້ລຸງສີເນາະ. ຂໍຂອບໃຈ.